ສະບາຍດີເບິດສູ່ຄູ່ສູ່ຄົນເດີ ມື້ນີ້ເອົາພາບງາມໆມາຝາກເນາະ. ອັນນີ້ແມ່ນຫໍພະແກ້ວ ເປັນສະຖານທີ່ບ່ອນໜຶ່ງທີ່ວ່າສັກສິດຢູ່ໃນນະຄອນຫຼວງວຽງຈັນເນາະ. ກໍຈະມີຫໍພະແກ້ວ ແລ້ວກໍຊິມີພະທາດຫຼວງວຽງຈັນ ແລ້ວກໍຊິມີອະນຸສາວະລີ. ພະທາດຫຼວງກໍໄດ້ພາໄປຊົມແລ້ວເນາະ ໄປເລາະໄປຊົມ ກໍໄດ້ເກັບພາບຂຶ້ນແລ້ວ. ອະນຸສາວະລີກໍໄດ້ເອົາຂຶ້ນແລ້ວມື້ວານນີ້ເນາະ. ອັນນີ້ແມ່ນຫໍພະແກ້ວເດີ ອັນຈຸດທີ່ສຳຄັນໆຢູ່ໃນຕົວເມືອງນະຄອນຫຼວງວຽງຈັນເນາະ ສະຖານທີ່ທ່ອງທ່ຽວອັນສຳຄັນເນາະ. ມາເບິ່ງງານສິລະປະກຳເນາະ ງານແກະສະຫຼັກ ອັນຕົກແຕ່ງກໍຄືວ່າງາມໆ ພີ່ນ້ອງ. ອັນນີ້ແມ່ນສະຖານທີ່ທາງນອກຂອງຫໍພະແກ້ວຢູ່ນະຄອນຫຼວງວຽງຈັນ. ເພິ່ນກໍຊິປູກຕົ້ນໄມ້ ປູກດອກໄມ້ປະດັບປະດາງົດງາມຫຼາຍພີ່ນ້ອງ. ມາຊົມສວນທາງນອກຂອງໜ້າຫໍພະແກ້ວເນາະ ເພິ່ນກໍຈະປູກດອກເຂັມເປັນຄູເປັນທາງຍ່າງໄປເນາະ ແລ້ວກໍປູກຫຍ້າ ປູກງາມໆ ພີ່ນ້ອງ ເປັນຕາສະອອນ ເປັນຕາອອນຊອນ ເປັນຕາໄປຫຼິ້ນໄປທ່ຽວເນາະພີ່ນ້ອງເນາະ. ຂຶ້ນມາເທິງໜ້ອຍໜຶ່ງ ເຮົາກໍມາຊົມງານສິນເນາະ ງານສິລະປະ ການແກະສະຫຼັກ ການຕົກແຕ່ງ ໂອ້ ສຸດຍອດເລີຍພີ່ນ້ອງ ງາມໆ ງາມ ບໍ່ຮູ້ຊິອະທິບາຍຈັ່ງໃດ ແບບວ່າງາມຄັກເລີຍພີ່ນ້ອງ. ອັນນີ້ກໍຄືວ່າເບິ່ງກົກເສົາເນາະ ກໍເບິ່ງຄວາມອະລັງການຂອງງານສິນເນາະ. ເພິ່ນບໍ່ອະນຸຍາດໃຫ້ເຂົ້າໄປຖ່າຍທາງໃນເນາະ ກໍຖ່າຍໄດ້ຢູ່ປະມານນີ້ເນາະ ທາງນອກ ແລ້ວກະສວນ ແລ້ວກະບັນຍາກາດອ້ອມແອ້ມ ປະມານນີ້ເນາະພີ່ນ້ອງເນາະ. ກໍຈະເຫັນເຖິງຄວາມອະລັງການ ຄວາມງົດງາມຂອງງານສິນເນາະພີ່ນ້ອງເນາະ. ອັນນີ້ແມ່ນຫໍພະແກ້ວຢູ່ປະເທດລາວເດີ ຢູ່ນະຄອນຫຼວງວຽງຈັນເນາະ. ກໍຊິມີແຂກມາທ່ຽວມາຫຼິ້ນເນາະ ສ່ວນຫຼາຍກໍຈະມາແຕ່ຕ່າງປະເທດນະ. ເຂົາເຈົ້າກໍຈະມີໄກພາທ່ຽວເນາະ ພາທ່ຽວປະຕູໄຊ, ຫໍພະແກ້ວ, ພະທາດຫຼວງ ຈຸດສຳຄັນ ອັນບ່ອນທ່ອງທ່ຽວທີ່ວ່າສຳຄັນໆຢູ່ໃນຕົວເມືອງວຽງຈັນເນາະ ກໍຈະມີສາມຢ່າງນີ້ຂາດບໍ່ໄດ້. ມື້ນີ້ນ້ອງສາວຊິພາມາເບິ່ງວັດຈັນເດີພີ່ນ້ອງ. ແຕ່ກີ້ກໍໄປບຸນຊ່ວງເຮືອວັດຈັນນະ ກໍໄປບຸນຊ່ວງເຮືອ ແຕ່ບໍ່ເຄີຍເຂົ້າໄປໃນວັດເພິ່ນຈັກເທື່ອພີ່ນ້ອງ ບໍ່ໄດ້ຮູ້ວ່າວັດເປັນຈັ່ງໃດເນາະ. ໄປຊ່ວງເຮືອວັດຈັນ ເຊັ່ນກໍໄປເລາະແຕ່ແຄມຂອງ ຂ້ອຍໄທບ້ານນອກເດ້ເນາະ ບໍ່ຮູ້ວ່າທາງໃນວັດມັນເປັນຈັ່ງໃດ. ອັນນີ້ຊິພາມາເບິ່ງທາງໃນວັດເດີ. ກໍຈະເປັນປະມານນີ້ພີ່ນ້ອງ ວັດເພິ່ນງາມໆ ອັນເພິ່ນສ້າງໄດ້ງາມຫຼາຍເນາະ. ມາເບິ່ງງານສິນເດີ ມາເບິ່ງງານສິລະປະກຳ ການສ້າງຂອງເພິ່ນເນາະ ງາມໆ ພີ່ນ້ອງ. ບໍ່ເຄີຍເຂົ້າມາຈັກເທື່ອນີ້ນະ ທາງໃນວັດຈັນ ຢູ່ຕົວເມືອງວຽງຈັນເດີ ຢູ່ແຄມຂອງພີ່ນ້ອງ. ວັດຈັນ ອັນທີ່ວ່າບຸນຊ່ວງເຮືອວັດຈັນ ບຸນຊ່ວງເຮືອວຽງ ໃຜກໍພາກັນມາ ແຕ່ບໍ່ເຄີຍເຂົ້າໄປໃນວັດຈັກເທື່ອ ເພາະວ່າບຸນຊ່ວງເຮືອຢູ່ແຄມຂອງ ກໍໄປເລາະແຕ່ແຄມຂອງ ແລ້ວກໍບ້ານນອກອີ່ຫຼີໄດ໋ ໄທຂ້ອຍນະ. ອັນທີ່ຖ່າຍນີ້ແມ່ນບັນຍາກາດຕອນເຊົ້າໆເດີພີ່ນ້ອງ ຄົນຍັງບໍ່ທັນໄດ້ລຸກ ຄົນຍັງບໍ່ທັນໄດ້ຕື່ນ ໄດ້ຍິນແຕ່ສຽງໄກ່ຂັນເນາະ ສຽງນົກຮ້ອງ ສຽງໄກ່ຂັນ ມາຟັງສຽງທຳມະຊາດນຳກັນເນາະ. ອັນນີ້ແມ່ນວັດຈັນເດີ ຢູ່ຕົວເມືອງວຽງຈັນ ຢູ່ແຄມຂອງ.